ກໍໄດ້ຢູ່ແສນປາຍ. ບໍ່ ມື້ ແຕ່ລະມື້ຊ່ຳນີ້ໄດ້ບໍ່? ໄດ້ກວ່ານີ້ອີກ. ນະ ໄດ້ແລ້ວເນາະ ແສນແລ້ວເນາະ ແສນປາຍແລ້ວນີ້ ຂາຍໃຫ້ຂ້ອຍນີ້ກໍດີ. ແມ່ນແລ້ວ. ຄົນຮູ້ຈັກກັນວ່າຊິເອົາກັນເປັນລູກເປັນເມຍຢູ່ ກໍຍັງຊິເອົາເງິນນຳກັນເນາະ ທຳມະດາກໍເອົາມາສົ່ງຫ້ອງຢູ່ຫ້ອງກິນໃຫ້ລະຫວາ. ໃນນັ້ນແຫຼະມັນຈັ່ງວ່າເອົາກັນໄດ້ເນາະ ອັນນີ້ໂລດປະຢັດຫາແຕ່ເງິນ ແມ່ນຫຍັງກໍຢາກໄດ້ແຕ່ເງິນ. ອ້າວ ນີ້ຄົນມັນທຸກ ບໍ່ແມ່ນລວຍເນາະ ເຮັດໄດ້. ຂ້ອຍບັດລວຍຊະບໍ່ ດຽວນີ້ຈັ່ງວ່າຊື້ກິນ ບໍ່ເນາະ ຜູ້ໃດກໍ ແຮງແຕ່ງແລ້ວ ລູກເມຍກໍບໍ່ມີ ຢູ່ຜູ້ດຽວ ຄິດອີ່ຕົນ ອີດູຕົນໜ້ານີ້ກວ່າເຮີ້ຍເນາະ ເຫັນວ່າ ໂອ້ຍ ອ່ະເດີ ເຈົ້າບໍ່ມີເມຍ ເອົາກິນຊະ ຂ້ອຍຜູ້ຫາໄດ້ນີ້ ກໍຍັງໄຄລະບໍ່. ອັນນີ້ເພິ່ນວ່າມາຍາມໃດກໍຢາກໄດ້ແຕ່ເງິນ ເຕັມທີ່ດອກ ອັນນີ້ກໍດີ ຄືສົງສານກັນແດ່ ຄົນບໍ່ມີເມຍເນາະ. ບໍ່ ຕອນນັ້ນເຈົ້າກໍບໍ່ໄດ້ໃຫ້ເນາະ ຫົວນັ້ນ ກໍເວົ້າຊື່ໆເນາະ ເວົ້າແຕ່ປາກຊື່ໆ. ມາຊ່ຳກັນກັບຂ້ອຍຈ້າງມາ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ຳພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະຊວນສາວນາງໄປຫາຕູ້ກອນຄືເກົ່າພີ່ນ້ອງ ເພາະວ່າຕູ້ກອນໂທມາຢາກກິນໄຂ່ມົດແດງ ກໍເລີຍວ່າສາວນາງຈັດໄປພີ່ນ້ອງ. ເພາະວ່າມື້ນີ້ຕູ້ກອນຈະໄດ້ກິນໄຂ່ມົດແດງ ສາວນາງໄປຫາພີ່ນ້ອງ ໄປເບິ່ງໄປຊົມວ່າຕູ້ກອນຢູ່ ໜ້າຈະຢູ່ພີ່ນ້ອງ ເພາະວ່າໂທມາແລ້ວ ກໍເລີຍຊວນສາວນາງໄປຫາພີ່ນ້ອງ. ໄປ ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມວ່າຕູ້ກອນກັບສາວນາງເຂົາຊິຄຸຍຈັ່ງໃດ ເພາະວ່າຕູ້ກອນເຂົາຢາກລົມສາວນາງຢູ່ ແຕ່ວ່າຍັງບໍ່ຕົກລົງກັນເທື່ອພີ່ນ້ອງ. ໄປເບິ່ງໄປຊົມວ່າເຂົາຈະວ່າກັນຈັ່ງໃດພີ່ນ້ອງ. ໄປເລີຍ. ສະບາຍດີພໍ່ໃຫຍ່ ສະບາຍດີ. ສະບາຍດີ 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 ສະບາຍດີ. ມື້ນີ້ເປັນຈັ່ງໃດ ສາວນາງມີຫຍັງມາ? ມີໄຂ່ມົດແດງ. ກັບຫຍັງແດ່? ນ້ຳຄາລາບາວ. ແມ່ນບໍ່ ຄາລາບາວ? ມີໄຂ່ມົດແດງ ກັບຫຍັງແດ່? ສະປອນເຊີບໍ່ ເອົາໄປຝາກພໍ່ໃຫຍ່? ແມ່ນໆ. ໂອ້ ສາວນາງລາວກໍຊື້ສະປອນເຊີກັບກະທິງແດງໄດ໋ນັ້ນໄດ໋ ກະທິງແດງຂວດໜຶ່ງ. ໂອ້ ແມ່ນຫັ້ນແຫຼະ ສ່ຳນີ້ແຫຼະ ສາວນາງມັນທຳມະດາລະຊື້ສອງຂວດພຸ້ນ. ແມ່ນແຫຼະ ລາວວ່າໃຫ້ພໍ່ໃຫຍ່ນັອກໄປເລີຍລາວວ່າ. ບໍ່ ພໍ່ໃຫຍ່ນັອກພຸ້ນ ໃຫ້ພໍ່ໃຫຍ່ນັອກເອັມຮ້ອຍ. ຂ້ອຍຢາກຖາມເຈົ້າ. ຖາມລະ ອັນນີ້ເຈົ້າຈິງໃຈດີຫຼືບໍ່ ຈັ່ງຊື້ມາຕ້ອນມາຝາກໄປ? ເອົານະ ອ້າວ ກໍແມ່ນແຫຼະເນາະ ກໍຈິງໃຈ ຄັນບໍ່ຈິງໃຈໃຜຊິຊື້ມາ? ເອົ້າ ບັດຂ້ອຍຖາມເຈົ້າຄືນ ເຈົ້າຄືວ່າບໍ່ຈິງໃຈກັບຂ້ອຍ? ຢາກໃຫ້ໄປຂໍກ່ອນ ມາກ່ອນ ມັນຊິເປັນຫຍັງ? ລົມເບິ່ງກ່ອນ ເຮົາ ລົມເບິ່ງກ່ອນນະ. ແຕ່ສາວກໍຍັງມາລົມ ເທື່ອທີສາມເດີ ເຈົ້າມານີ້ເດີ. ໂດຍ ມາຫາຂ້ອຍເທື່ອທີສາມນີ້ເດ້ ບໍ່ແມ່ນວ່າອັນເທື່ອໜຶ່ງເທື່ອດຽວເດ້ນີ້ ທີສາມຍັງບໍ່ຕົກລົງ ຍັງບໍ່ໄດ້ຢູ່ ແມ່ນບໍ່ແລະ? ບໍ່ ກໍເບິ່ງກັນກ່ອນເນາະ. ກໍວ່າຈັກປີເບິ່ງໄປນີ້ ຈັ່ງຊິຕົກລົງໄດ້? ສອງສາມສີ່ມື້ພຸ້ນແຫຼະ. ຮະ? ສອງສາມສີ່ ມື້ພຸ້ນແຫຼະ. ສອງສາມສີ່ມື້ພຸ້ນ. ແມ່ນ. ກໍນີ້ວ່າປີບໍ່ແມ່ນເນາະ. ຮອດປີແລ້ວ. ເອີ ໃຫ້ພໍ່ໃຫຍ່ໂທມາ ເນາະ. ອາໂລ ສະບາຍດີ. ຮະ? ຢູ່ໃນເຮືອນນີ້ແຫຼະເຮີ້ຍ. ແມ່ນ. ຮະ? ບໍ່ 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 ເຂົາເວົ້າແຫຼະ ເວົ້ານ້ອມມານີ້. ຮະ? ຄົນບ້ານໂຄກ ບ້ານໂຄກ. ແມ່ນ. ຮະ? ເອີ ບອກ ບໍ່ເປັນຫຍັງ ສາວນາງ ຊິເປັນຫຍັງເນາະ. ມື້ນະມາເພິ່ນໄດ້ກິນຕົ້ມປາເນາະ ແຊບຄັກເນາະ ພໍ່ໃຫຍ່ເນາະ. ມື້ນີ້ ມື້ນີ້ຊິກິນຫຍັງ? ກ້ອຍ ອັນນີ້ໝົກໄຂ່ມົດແດງໃຫ້ກິນ. ໝົກບໍ່? ໝົກໃສ່ປາບໍ່? ໝົກໃສ່ປາ ປາຂໍ້ມື້ນັ້ນ ໝູ່ເຈົ້າແມ່ນຍັງຢູ່ໃດ໋ ຂ້ອຍບໍ່ໄດ້ກິນໃດ໋. ອ້າວ ຍັງຢູ່ບໍ່ພໍ່ໃຫຍ່? ຍັງຢູ່. ມັນບໍ່ຕາຍນະ. ຕາຍແລ້ວ ຂ້ອຍເອົາມາໃນຕູ້ເຢັນ. ເຮັດແລ້ວຍັງບໍ່ໄດ້ເຮັດພໍ່ໃຫຍ່ ຍັງບໍ່ໄດ້ເຮັດບໍ່? ບໍ່ໄດ້ເຮັດຫຍັງແລ້ວ. ເອົາໄປເປັນໂຕຢູ່ຫວາ? ຫຍັງຈັກດີແລ້ວ ປາແມ່ນຫັ້ນແຫຼະ. ບັດນັ້ນກະໃຫ້ຊາວນາງຂຶ້ນໄປໝົກແລ້ວມາດັງໄຟ ອັນບໍ່ແກງແລ້ວໝົກໃສ່ ອັນນີ້ເອົາຕອງກ້ວຍໄປໝົກ. ໂອ້ ແນວນັ້ນເນາະພໍ່ໃຫຍ່ເນາະ. ຈັ່ງຊີ້ແຫຼະ ຄັນເວົ້າແຫຼະເນາະ ບໍ່ແມ່ນນຳຂ້ອຍ ຈັ່ງວ່າໝູ່ເຈົ້າມາເຮັດນີ້ກະ ອັນນີ້ແຫຼະ ໃຫ້ສະໜຸກເຮັດກິນ. ເຮົາເຮັດບໍ່ເປັນນະ. ເປັນໄດຊະພໍ່ໃຫຍ່ ກະແຕເບິດແລ້ວບໍ່ກະແຕນະ? ຍັງໃດ ກະແຕກໍຍັງຫັກ ຂ້ອຍກິນແລ້ວຂາມັນນະ ຂານັ້ນ. ເອົ້າ ກິນຂາມັນແຫຼະ. ເອີ ກິນຍັງແຕ່ທັງພາຍຫົວມັນແຫຼະ ໄກ່ກໍຍັງຫັ້ນ. ໄກ່ກໍຍັງຢູ່. ຍັງ ໂອ້ຍ ຊີ້ນກໍມີຫັ້ນ ກໍຊື້ມາວານນີ້ ຊື້ຊີ້ນໂລໜຶ່ງຫັ້ນ. ຢູ່ຜູ້ດຽວນີ້ຕັ້ງສະບາຍເລີຍເນາະພໍ່ໃຫຍ່ເນາະ. ກິນກະແຕເປັນຫຍັງ ໄຂ່ມົດແດງນີ້ເອົາໄວ້. ບໍ່ວ່າແຕ່ຜູ້ດຽວ ຕັ້ງແຕ່ເມຍໄດ້ຕາຍມາ ຂ້ອຍກໍບໍ່ເຄີຍອຶດໂຮງກິນຈັກເທື່ອດອກ. ຂອງຢູ່ສອງຄົນ ຊີ້ນໂລໜຶ່ງ ໃຜຊິກິນຄາບໜຶ່ງເບິດ? ສອງຄົນ ແມ່ນແລ້ວ ໂອ້ຍ ສາມມື້ພຸ້ນຈັ່ງເບິດ. ຂາໄກ່ໂຕໜຶ່ງກໍສາມສີ່ມື້ຈັ່ງໄດ້ເບິດໄດ໋ ບໍ່ແມ່ນເວົ້າອັນນັ້ນໄດ໋. ຈຳບໍ່ພໍກັນ ເຊົ້າມາແຕ່ປາກຊ່ອງຫັ້ນ ລາວກໍຊື້ໄກ່ປີ້ງມາໃຫ້ໂຕໜຶ່ງບັກໃຫຍ່ຫັ້ນຢູ່ໃນຕູ້ ໂອ້ ຍັງບໍ່ໄດ້ເບິດ. ນ້ຳຫອມໄປຈັ່ງຂອງກິນນະ. ໂອ້ ຂ້ອຍບໍ່ແມ່ນວ່າຂ້ອຍຊິກິນອັນນັ້ນດອກ. ຂອງກິນ ກິນປະຢັດເນາະພໍ່ໃຫຍ່ເນາະ. ມັນບໍ່ແມ່ນປະຢັດໃດ໋ ກິນຈົນອີ່ມ ມັນຫາກມັນບໍ່ເບິດ ກິນຜູ້ດຽວເນາະ. ຄືກັນກັບເຂົ້ານະ ມາຖ້ວຍໜຶ່ງ ຖ້ວຍປາຍນະ. ກິນເທິງເຊົ້າເທິງແລງເທິງໝາອີກ ໝາກໍສາມໂຕ. ໂຕຈະແຊວແລ້ວເນາະ. ເບິ່ງກວ່າຫັ້ນ ໝາເຖິກນ້ອຍໃຫຍ່ບໍ່ໄດ້ອອກລາກຢູ່ຫັ້ນ. ຍັງບໍ່ເບິດ. ບາດນີ້ ອັນນີ້ເດ້ຊະພໍ່ໃຫຍ່ ຊິເຮັດເອງບໍ່ ຊິກ້ອຍເອງ? ກ້ອຍເອງກໍເປັນບໍ່ພໍ່ໃຫຍ່? ໂອ້ ບໍ່ ຄັນວ່າກິນຜູ້ດຽວນະ ບໍ່ກ້ອຍໄດ໋. ເຮັດແນວໃດພໍ່ໃຫຍ່ນະ? ຂ້ອຍແຕ່ງແຈ່ວແລ້ວຂ້ອຍເອົາຜັກຫໍ່ກິນໂລດ. ເອີ ສະບາຍ. ຜັກຂີ້ເຫຼັກກໍມີ ຜັກສະຫຼັດ ຜັກຫຍັງມີຄົບຢູ່ໃນຕູ້ນັ້ນ. ແຕ່ກິນກັບຊາວນາງກໍຊິເບິດຢູ່ດອກເນາະ. ແມ່ນຫັ້ນແຫຼະ. ເຈົ້າກິນ ບໍ່ ຊາວນາງ ຊິກິນນຳເພິ່ນຢູ່ບໍ່? ກິນຕອນນີ້ກິນໄດ້ຢູ່ ຄັນຕອນໜ້ານະບໍ່ໄດ້ກິນນຳເມືອນະ. ກ້ອຍເປັນຢູ່ບໍ່ເຈົ້ານະ? ເປັນຢູ່. ເອີ ເປັນເນາະ ຢ່າວ່າບໍ່ເປັນ ກ້ອຍກໍບໍ່ເປັນວ່າ. ເຈົ້ານະເອົາມາຂາຍເປັນແບບນີ້ ເຈົ້າກໍເຄີຍກິນຕະຫຼອດຢູ່ບໍ່? ຢູ່ບ້ານຢູ່ເຮືອນນະ. ບາງເທື່ອກໍບໍ່ໄດ້ກິນ. ປະຢັດນະ ນີ້ຈັກໄດ້ເງິນ. ແມ່ນ. ໄດ້ຫຼາຍປານໃດ ຂາຍມົດແດງໄດ້ບໍ່ຈັກສອງສາມລ້ານ ແຕ່ຂາຍຜ່ານມາ. ໂອ້ ກໍເວົ້າໄປເດີ ເວົ້າອີ່ຫຼີ. ຮອດອີ່ຫຼີບໍ່ ສອງສາມລ້ານນະ ຊາວນາງ? ບໍ່ໄດ້ ເພາະເຮົາຊື້ແປ້ງນົວນັ້ນແຫຼະ. ເອີ ຊື້ແປ້ງນົວ. ບໍ່ ແຕ່ລະມື້ໄດ້ມື້ລະໝົກບໍ່? ມື້ຫຼາຍຢູ່ບໍ່ແຕ່ລະມື້ນະ? ກໍໄດ້ຢູ່. ໄດ້ບໍ່ມື້ໜຶ່ງຊ່ຳນີ້ ຊ່ຳນີ້ ເຕັມກະຊາກໍໄດ້ຢູ່ແສນປາຍ. ບໍ່ ແຕ່ລະມື້ຊ່ຳນີ້ໄດ້ບໍ່? ໄດ້ກວ່ານີ້ອີກ. ນະ ໄດ້ແລ້ວເນາະ ແສນເລີຍເນາະ ແສນປາຍເລີຍ ຂາຍໃຫ້ຂ້ອຍນີ້ກໍດີ. ແມ່ນແຫຼະ. ຄົນຮູ້ຈັກກັນວ່າຊິເອົາກັນເປັນລູກເປັນເມຍຢູ່ ກໍຍັງຊິເອົາເງິນນຳກັນເນາະ ກໍທຳມະດາກໍເອົາມາສົ່ງຫ້ອງຢູ່ຫ້ອງກິນໃຫ້ລະຫວາ. ໃນນັ້ນແຫຼະມັນຈັ່ງວ່າເອົາກັນໄດ້ເນາະ ອັນນີ້ໂລດປະຢັດຫາແຕ່ເງິນ ແມ່ນຫຍັງກໍຢາກໄດ້ແຕ່ເງິນ. ເອົາ ໃນຄົນມັນທຸກບໍ່ແມ່ນລວຍເນາະ ເຮັດໄດ້. ຂ້ອຍບັດລວຍຊະບໍ່ ດຽວນີ້ຈັ່ງວ່າຊື້ກິນ ບໍ່ເນາະ ຜູ້ໃດກໍ ແຮງແຕ່ງແລ້ວລູກເມຍກໍບໍ່ມີ ຢູ່ຜູ້ດຽວ ຄຶດອີ່ຕົນ ອີ່ດູຕົນໜ້ານີ້ກວ່າເຮີ້ຍເນາະ ເຫັນວ່າ ໂອ້ຍ ອ່ະເດີ ເຈົ້າບໍ່ມີເມຍ ເອົາກິນຊະ ຂ້ອຍຜູ້ຫາໄດ້ນີ້ ກໍຍັງໄຄລະບໍ່ ອັນນີ້ເພິ່ນວ່າມາຍາມໃດກໍຢາກໄດ້ແຕ່ເງິນ ເຕັມທີ່ດອກ ອັນນີ້ກໍດີ ຄືສົງສານກັນແດ່ ຄົນບໍ່ມີເມຍເນາະ. ບໍ່ ຕອນນັ້ນເຈົ້າກໍບໍ່ໄດ້ໃຫ້ເນາະ ຫົວນັ້ນ ກໍເວົ້າຊື່ໆເນາະ ເວົ້າແຕ່ປາກຊື່ໆ. ມາຊ່ຳກັນກັບຂ້ອຍຈ້າງມາ ເຈົ້າມາຫາຂ້ອຍ ຄັນພໍມຸກພໍໃຈກໍໄປຫາກັນລະ ຄືຂ້ອຍໄປຫາເຈົ້າມື້ນັ້ນ ບໍ່ເຫັນເຈົ້ານັ້ນ ມີແຕ່ຂ້ອຍແຫຼະໄປຫາເຈົ້າ ເຈົ້າບໍ່ໄດ້ໄປຫາຂ້ອຍ ຈະເວົ້າຕອນໃດ. ຄັນຂ້ອຍໄປຫາເຈົ້າ ເຈົ້າຊິໃຫ້ຊື້ບໍ່ໄຂ່ມົດ ຂ້ອຍຊິໄປມື້ອື່ນ ໃຫ້ເຈົ້າຫາຖ້າ. ເວົ້າແມ່ ເວົ້າແມ່ ຄັນບໍ່ມີໄຂ່ມົດກໍເອົາໄກ່ໃຫ້ຂ້ອຍໂຕໜຶ່ງກໍເອົາ ຂ້ອຍຊິໄປກັບບໍ່ແລ້ວ ຊິມາຕົ້ມກິນຢູ່ຖຽງນາຂ້ອຍ. ໃຫ້ບໍ່ໄກ່ໂຕໜຶ່ງໄປມື້ອື່ນ. ອ້າວ ຊື້ເອົາເນາະ. ຫາຊື້ເອົາ ນັ້ນ ເຫັນແລ້ວບໍ່? ຊາວນາງກໍລ້ຽງໄກ່ບໍ່ ຊາວນາງ? ລ້ຽງໄກ່. ມີຫຼາຍຢູ່ບໍ່ໄກ່ໃນນາ? ມີຫຼາຍຢູ່ ປະມານ 20 ໂຕ. ຮະ? 20 ໂຕໄກ່. ຫ້າໂຕ? 20. ເອີ 20 ກວ່າໄກ່ຂ້ອຍແລ້ວ ໄກ່ຂ້ອຍຊິວາງ 200. ບ່າວອັນນັ້ນຂໍມື້ນັ້ນຄັບ. ຈັກມື້ໃດເພິ່ນຊິມາ. ເປັນຫຍັງ? ຂໍເພິ່ນບໍ່ມາເອົາ. ມີຄົນມາຂໍໄກ່ພໍ່ໃຫຍ່ບໍ່? ເອົາ ບ່າວອັນນັ້ນ ບ່າວແພດນ້ອຍ ເພິ່ນຂໍໄກ່ນຳ ຢາກໄດ້ເມືອລ້ຽງຈັກໂຕຈັກໃດ ຈົບຈັບມ້ຽນໃສ່ ພັດບໍ່ມີເບີ. ບໍ່ມີເນັດ ຈັບແລ້ວກໍປ່ອຍ ສາຍຊ່ຳນີ້ແຫຼະ ຍັງບໍ່ເຫັນມາ ແລ້ວກໍປ່ອຍ ບໍ່ໃຫ້ຊື້ດອກວ່າໄກ່ດຳໂຕສອງໂຕນັ້ນ ໃຫ້ມາລ້ຽງຢູ່ ມາປານນີ້ກໍສາມສີ່ມື້ ປີໜ້າຂ້ອຍກໍບໍ່ເອົາເຈົ້າເຮັດກິນຢູ່ນີ້ເດ້ ເບິ່ງງົວເບິ່ງຄວາຍໃຫ້ຂ້ອຍ ເຮັດຢູ່ເຮັດກິນ ແມ່ນບໍ່ ຫາຢູ່ຫາກິນມາໃຫ້ຂ້ອຍ ໜຶ້ງເຂົ້າຕັກນ້ຳມາ ມາແມ່ເຈົ້າມາ ເອົ້າ ຂ້ອຍບໍ່ເອົາເມຍນີ້ ເຈົ້າຊິຮັບບໍ່ແນວນັ້ນ? ບໍ່ ບໍ່ແລ້ວເວົ້ານີ້ແໝ ບໍ່ໄດ້ 100 ກີບຂ້ອຍກໍບໍ່ແຕ່ງ ບໍ່ໄດ້ວ່າແຕ່ວ່າເສຍງົວເສຍຄວາຍເສຍໄກ່ເສຍໝູ 100 ກີບ ເອົາແນ່ ເອົາຂ້ອຍ ເຈົ້ານາງເວົ້ານີ້ ຂ້ອຍກໍຍັງບໍ່ເອົາ ເອົາໄປຫຍັງ? ກໍແມ່ນຢູ່ ເຈົ້າຊິເອົາບໍ່ຜົວແນວນີ້ ຢູ່ເຮືອນໃຜຊານມັນ ລຸງຢູ່ນາປ້າຢູ່ບ້ານ ເອົາບໍ່ແນວນັ້ນ? ບໍ່. ແນ່ ຄັນເອົາຕົກລົງແລ້ວກໍມາຢູ່ນຳກັນໂລດ ຜົວກັບເມຍ ມັນຈັ່ງແມ່ນຜົວເມຍ. ເຈົ້າຢູ່ເຮືອນເຈົ້າ ຂ້ອຍຢູ່ເຮືອນຂ້ອຍ ເຈົ້າຊິຮ້ອງວ່າຜົວກັບເມຍບໍ່? ໂດຍ. ເວົ້າແມ່ນ ປະເທດໃດເປັນແນວນັ້ນນະ? ບໍ່ ຂ້ອຍບໍ່ແມ່ນ ຂ້ອຍເວົ້າແນວນັ້ນ ຂ້ອຍວ່າກໍລົມກັນເບິ່ງກ່ອນ ວ່າຈະວ່າລະບໍ່ໃຈຮ້ອນມາລະເອົາປຶບ ມັນເປັນເຮືອນມັນເປັນຊານ. ຂ້ອຍກໍບໍ່ວ່າເອົາປຶບໂລດນັ້ນ ກໍວ່າ ເບິ່ງໃຈກັນກ່ອນ ວ່ານັ້ນລະບໍ່? ແມ່ນ. ມື້ໃດວັນໃດ. ກໍຍ້ອນພໍ່ໃຫຍ່ເອົາກ່ອນນັ້ນແຫຼະ ຈຶ່ງມາເປັນເຮືອນເປັນຊານເນາະ. ຢ່າມັນ ຂ້ອຍຄຳໜຶ່ງສອງຄຳ. ຄັນແນວເອົາໄວນີ້ ຂ້ອຍເອົາມື້ນີ້ ປະມື້ອື່ນກໍຢ່າມັນ. ອໍ ໂຕນັ້ນລະບໍ່ພໍ່ໃຫຍ່? ນີ້ ມັນຈະເປັນເຮືອນເປັນຊານເນາະ ເອົາໄປ. ຄົນຜູ້ເສຍຫາຍກໍເປັນຜູ້ຍິງພຸ້ນແຫຼະ. ຫັ້ນ ມັນເປັນຈັ່ງໃດຈັ່ງວ່າໂທລະສັບລາວໝົດປັດ. ລາວໄມ່ໄດ້ຮັບເຈົ້າເປັນເພື່ອນ ແລະ ໂທມີໄດ້. ບໍ່. ແຕ່ເຮົາກໍໂທຫາເພິ່ນກໍຍັງໂທມີໄດ້. ຊັ້ນບໍ່ ຊັ້ນ ທີ່ລາວໂທຫາ. ລາວແກງເຫັດບົດຢູ່ເຮືອນເຮົາ ບໍ່ໄດ້ກິນ ພາວມາ ຂ້ອຍວ່າຊິກິນແລ້ວ ພາວມາ ພໍ່ໃຫຍ່ເລັ່ງໃຫ້ມາ. ບໍ່ ອັນ ໄດ້ເຫັດບົດ ໂດຍ. ຫຼາຍ ບໍ່ຫຼາຍ. ແຕ່ບໍ່ຫຼາຍດອກ. ເອົາ ມັນເປັນໃໝ່ນີ້ບໍ່ ຫຼືວ່າ ເອົາ ເປັນໃໝ່ ມັນກຳລັງອອກໃໝ່. ຝົນຕົກແລ້ວມັນກໍອອກແລ້ວເຫັດບົດ. ແລ້ວມັນອອກມື້ໃດອັນນັ້ນ ມາສົ່ງໃຫ້ແດ່ເດີ. ພຸ້ນນະ. ກະວ່າພໍແກງເທື່ອໜຶ່ງ. ຖ້າໃຫ້ຝົນຕົກໃໝ່ກ່ອນ ຈຶ່ງຈະສົ່ງໃຫ້. ຝົນຕົກ ຝົນຕົກ ມັນຈັ່ງຊິໄດ້ ແຕ່ວ່າຄອນມັນປຽກມັນອອກໄດ້ເຫັດບົດເຂດເຮົາ. ສະແດງວ່າຕອນຝົນຕົກ ໄປເລີຍໂລດ ບໍ່ແມ່ນບໍ່? ແມ່ນໄດ໋ ຝົນບໍ່ໄດ້ຕົກ ມັນກໍແຫ້ງເນາະ. ດິນແຫ້ງ ຄອນແຫ້ງ. ຄັນຢາກກໍຂຶ້ນເຮັດກິນໄດ້ເຮີ້ຍ ເຮົາໃຫ້ເຮົາເຮັດໃຫ້ກິນນີ້ບໍ່ ເຮົາບໍ່ເຮັດໄດ້. ບໍ່. ຄັນຢາກກິນລະຂຶ້ນໄປເຮັດ ເຮົາກໍບໍ່ນັ້ນດອກ. ໄຂ່ມົດແດງຈັ່ງນັ້ນຂອງແຊບວ່າ. ຢາກແຕ່ໃດແຕ່ໃດມາ ເຫັນບໍ່ ມາມື້ນັ້ນກະວ່າຊິໝໍຄຳໝັ້ນພັດໄປແກງແຊ່ກະແຕມື້ນັ້ນ. ແຊບຢູ່ເນາະ. ຄືບໍ່ອອມໃສ່ກະແຕເລີຍພໍ່ໃຫຍ່? ມື້ນັ້ນບໍ່ ບໍ່ມັກ ບໍ່ ມື້ນັ້ນບໍ່ມັກເລີຍ. ກິນດິບເລີຍບໍ່? ຊິກ້ອຍກິນດິບເລີຍບໍ່? ກໍຂຶ້ນໄປກິນນຳແມ່ກະແຕຍັງຢູ່ເດ້. ປີ້ງໄກ່ກໍຍັງ ສຸກແລ້ວ ຂົ້ວຊີ້ນກໍຍັງຢູ່ໃນໝໍ້. ມັນສຸກແລ້ວຮະ? ມັນສຸກແລ້ວ. ແລ້ວເຈົ້າກິນຍັງເຂົ້າທ່ຽງຫຼືຍັງ? ກິນແລ້ວເຂົ້າທ່ຽງ? ກິນເຂົ້າທ່ຽງ. ຍັງ? ຍັງ. ແລ້ວຊິໃຫ້ເຮົາກ້ອຍໄຂ່ມົດແດງໃຫ້ເຈົ້າກິນບໍ່ນີ້? ກິນບໍ່? ບໍ່ ຂ້ອຍບໍ່ກ້ອຍດອກ ຂ້ອຍເຮັດແຕ່ງແຈ່ວແລ້ວຂ້ອຍຫໍ່ ຜັກຫໍ່ກິນໂລດ. ອັນແລ້ວແຕ່ ມັນນັ້ນເຫຼືອຫັ້ນຂ້ອຍຈັ່ງຊິໝົກ. ໂອ້ຍ ຖ້ວຍໜຶ່ງກໍກິນບໍ່ໝົດ. ກິນແຕ່ລະໜ້ອຍ. ຂົ້ວຊີ້ນຫັ້ນ ຂ້ອຍທອດຊີ້ນຫັ້ນ ຢູ່ໃນໝໍ້ຫັ້ນກໍຍັງຢູ່ ກະແຕກໍຍັງ ປີ້ງໄກ່ກໍຍັງຢູ່ນີ້ ປາອີກກະ ແຕ່ມື້ນັ້ນພຸ້ນແລ້ວ ກໍຍັງເບິດຊຸໂຕ ປານ້ຳປາກິນຫຍ້າກໍ ຊວນສາວນາງກິນດີກວ່າ ສາວນາງຢາກກະແຕແລ້ວ ສາວນາງເຈົ້າເຄີຍກິນບໍ່ກະແຕ? ເຈົ້າເຄີຍເຫັນແລ້ວໜ້າກະແຕເປັນຈັ່ງໃດ? ເຄີຍເຫັນຢູ່ແຕ່ບໍ່ເຄີຍກິນ. ເຄີຍເຫັນແຕ່ບໍ່ເຄີຍກິນ. ມັນເປັນຈັ່ງໃດໜ້າກະແຕນະ? ມັນຄືຫຍັງ? ເຄີຍເຫັນໃນອັນນັ້ນໂທລະສັບຫັ້ນແຫຼະ. ເຄີຍເຫັນໃນໂທລະສັບ. ຈຳ ຄືໜູ ຈະຄືຫຍັງ? ແມ່ນບໍ່? ຂ້ອຍກໍບໍ່ເຄີຍເຫັນເນາະ ເຫັນແຕ່ ຄືແມວ ແຕ່ໄປແນວ ກະແຕຄືແມວບໍ່ ວ່າໃຫຍ່? ນັ້ນນີ້ຖາມລາວຄືແມວບໍ່ ຫຼືວ່າຄື ຫຍັງ? ບໍ່ ເຮົາບໍ່ເຄີຍເບິ່ງແບບ ເບິ່ງກໍເບິ່ງແບບນ້ອຍໆໜຶ່ງ ບໍ່ໄດ້ເບິ່ງຫຼາຍໆຫັ້ນນະ. ຂ້ອຍໄປກັບໝໍນິນ ໝໍນິນຄົນສາລະວັນ ໄປພໍ້ເຫັນ ເຂົາໄດ້ເຫັນ ຢູ່ບ້ານ ຈັກບ້ານ ເຂົາວ່າເອົາບໍ່ເຫັນ ເອົາບໍ່ເຫັນ ຫຼາຍໄປ 300,000 ວ່າຊັ້ນ. ເອົາມາແລ້ວ ບັດນີ້ໃນເຮືອນມັນ ອັນ ບໍ່ ເຮືອນບໍ່ໄດ້ກິນ ອັນນ້ອງເມຍເກົ່າ ນ້ອງສາວອັນຮຸ່ນຢູ່ ອັນ ເຮົາຢູ່ບ້ານອັນຫ້ວຍລາດ ແລ້ວໄປຖາມວ່າ ອັນ ຢູ່ໃສອັນເອື້ອຍເຈົ້ານັ້ນເດນີ້ ບໍ່ຈັກບ່ອນຢູ່ ພີ່ອ້າຍເອີຍ. ໂອ້ ຂ້ອຍກໍບໍ່ຍອມ ເຂົາຊິຮູ້ຈັກແລ້ວເຂົາບໍ່ບອກເນາະ. ໂອ້ ຂອງແນວເມຍເກົ່າເຮົາເດ້ ມັນລັກເມືອນະຕອນນັ້ນ. ໂອ້ ຖາມແລ້ວກໍບໍ່ຈັກ ບັດນີ້ແຫຼະ ຄົນຢູ່ໃນຫວ່າງໃກ້ນີ້ມີແຕ່ພີ່ນ້ອງເຂົາດອກ. ໂອ້ ເຈົ້າໄປແນວໃດພີ່ອ້າຍ? ໄປ ເຮົາຢາກໄດ້ເມຍກໍໄປ ຊິໃຫ້ຫຼາຍປານໃດຂ້ອຍໄປຫາໃຫ້ ໃຫ້ 2 ລ້ານ. ໂອ້ 2 ລ້ານໃຫ້ໂລດ. ເຂົາກໍພາລົງໄປພຸ້ນແລ້ວໄປອັນ ບໍ່ໄປຜ່າສາລະວັນອອກໄປບໍ່ຈັກເມືອງຫຍັງ ໄປແລ້ວກໍມີຜູ້ສາວຜູ້ໜຶ່ງ ໄປເບິ່ງສາວນັ້ນວ່າຊັ້ນ ໄປແລ້ວກໍຕົກລົງກັນອີ່ຫຼີໃດ໋. ແຕ່ຂໍໄດ້ຫຍັງກໍນັ້ນກໍກິນດອງ ອັນກິນຮີດກິນຫຍັງນັ້ນຫັ້ນ ມາບັດນີ້ມາພີ້. ກິນຄືມື້ນີ້ກໍບະແລງ ບະແລງນີ້ກໍນອນຫັ້ນ ມື້ເຊົ້າມາກໍມາພີ້. ໂອ້ ເຮືອນມັນກໍຊິຊ່ຳ ເປັນຫຼັກເນາະ ຊິຊ່ຳຄອກງົວນີ້ແຫຼະ ເຮືອນ. ໂອ້ ເຮືອນຊ່ຳຄອກງົວບໍ່ພໍ່ໃຫຍ່? ຄືຫຼັງນ້ອຍເນາະພໍ່ໃຫຍ່ເນາະ. ເອົາ ເຮືອນຢູ່ ຜົວປຸກໃຫ້ແຕ່ກີ້ພຸ້ນ ຜົວລະປະກັນ ຢູ່ແຖວພູແຖວຜາພຸ້ນບໍ່? ເອີ ໂອ້ ແລ້ວລູກຜູ້ໜຶ່ງ ລູກກໍໃຫຍ່ເຕີບແລ້ວ ລະຫວ່າງ ໂອ້ ໂອ້ 7-8 ປີພຸ້ນແຫຼະ ເຈົ້າ ຜູ້ຊາຍ ແລ້ວກໍເອົາຄ່າດອງຄ່າຫຍັງໃຫ້ຄັກແນ່ອີ່ຫຼີໃດ໋ ເຊັ່ງໃຫ້ອ້າຍມັນນະ ພາກັນມາ ບັດນີ້ເຂົາກໍຈ້າງລົດຮຸ່ນໃດມາຮອດພີ້ນະ ຫົວໜ້າຈອດຢູ່ຮົ່ມມ່ວງ ກໍມາແລ້ວ ມານອນຢູ່ນີ້ຄືນໜຶ່ງ. ໂອ້ ໂອ້ ມັນລົງແລ້ວ ເຂົານະ ບັດນີ້ລະ ມີແລ້ວຄລິບໜຶ່ງເຂົາ ລົບເມືອປົວແປງຮີດບັດນີ້. ໂອ້ ພຸ້ນນັ້ນ ເຈົ້າ ເຕັມ ເມືອຮອດບ້ານຮອດຫຍັງກໍປົວແປງຮີດຄັກແນ່ນະ. ມັນວ່າບໍ່ເມືອ ມັນ ຂ້ອຍບໍ່ເມືອ ຂ້ອຍຢ້ານ. ໂອ້ ຂ້ອຍບໍ່ຫຍັງດອກ ຂ້ອຍບໍ່ແມ່ນຂ້ອຍບໍ່ມັກເຈົ້າດອກ ຄັນມາສູ່ຢູ່ພີ້ແຫຼະ ຂ້ອຍຊິຫຼຸດຂະດອງລົງໃຫ້ເຈົ້າອີກ. ໂອ້ ຂ້ອຍເອົາລະ ບໍ່ແມ່ນຂ້ອຍບໍ່ມັກເຈົ້າໃດ໋ ຂ້ອຍຢ້ານຢູ່ທົ່ງນາວ່າຊັ້ນນະ. ເອົາແລ້ວ ເວົ້າແນວນັ້ນມັນກໍບໍ່ເປັນແນວໃດ ເວົ້າແນວໃດລຸງເອີຍ ວ່າເມຍບໍ່ອັນນັ້ນ ຄັນວ່າເມຍແນວນັ້ນ ຄັນວ່າມຶງບໍ່ເອົາແລ້ວ ກູສົ່ງຂະດອງລາວໄດ໋ວ່າຊັ້ນນະ. ເອີ ກໍສົ່ງໂລດແລ້ວ ສົ່ງກັນ ຈັ່ງຮອບມາແຕ່ຫັ້ນລະ ມາເອົາອັນນາງຮຸນຢູ່ບ້ານກັງນີ້ອີກນະ. ບໍ່ທັນມາຮອດບ້ານຮອດເຮືອນນະ ໝໍນິນພາໄປແລ້ວກໍເອົາຜູ້ນີ້ອີກ ກໍແຕ່ງຜູ້ນີ້ອີກບັດນີ້. ໂອ້ ແຕ່ງແລ້ວກໍມາຮອດບ້ານ ມາກິນຢູ່ນີ້ອີກ ກິນຢູ່ນີ້ ໂອ້ ກັບຄືນໄປພຸ້ນອີກ ໄປແຕ່ງຢູ່ພຸ້ນອີກ. ໂອ້ ກໍເທິງນ້ອງເທິງໄທບ້ານໄດ້ໄປນຳກັນ ສີ່ຫ້າຄົນພຸ້ນແຫຼະ ໄປແຕ່ງຢູ່ພຸ້ນ. ແຕ່ງມື້ທຳອິດນັ້ນ ແຕ່ງຈະແມ່ນຄັນເຮົານັ້ນຂໍ ເຂົານະວ່າແຕ່ງ. ມື້ອັນຂໍນະ ກິນໝູກິນຫຍັງ ເຂົາວ່າແຕ່ງ ແຕ່ງສາມເທື່ອພຸ້ນເດ້ ເຂົາຍັງໄດ້ແລ້ວ ເຂົາວ່າຈັ່ງນັ້ນ. ມາແລ້ວ ມາແຕ່ງຢູ່ພີ້ແມ່ນບໍ່ ກັບຄືນແຕ່ງພຸ້ນແລ້ວກໍແລ້ວແລ້ວບັດນີ້ ແລ້ວກໍມາແລ້ວ ຈັ່ງວ່າຈົນເທົ່າອັນ ມັນປົບເມືອແລ້ວ ປົບເມືອກໍຮູ້ຈັກແລ້ວ ຄືເວົ້າແລ້ວ ເຂົາເມືອສົ່ງ ມັນໂທມາບອກຜູ້ນັ້ນຜູ້ນັ້ນເດີ ບ້ານເຈົ້ານະມາສົ່ງຂ້ອຍຮອດຫຼັກ 3 ຮູ້ຈັກເບິດແລ້ວ ຈັກຄັກປານຫຍັງແລ້ວບັດນີ້ ແຈ້ງແລ້ວ. ເອີ ດຽວນີ້ເປັນຫຍັງເຂົາຈັ່ງມາສົ່ງເຈົ້າ ເຈົ້າຈັ່ງມານະ? ຂ້ອຍເຂົ້າໄປເພິ່ງເຂົາ ໄປເວົ້ານຳເຂົາ ໃຫ້ເມືອເວົ້າ ເມືອບອກກັນ ຂ້ອຍກັບເຈົ້າຫັ້ນແຫຼະວ່າຜິດເລວກັນຈັ່ງຊັ້ນຊີ້ນະ. ເຈົ້າເວົ້າກັບຂ້ອຍວ່າໂທຫາຜູ້ບ່າວຜູ້ແພ້ວນັ້ນ ຂ້ອຍເລີຍຈະໃຫ້ອ້າຍນ້ອງໃນບ້ານນັ້ນເມືອບອກສອນເຈົ້ານັ້ນ ເຂົາພັດວ່າສົ່ງຂ້ອຍເລີຍ ຂ້ອຍກໍມາເລີຍແຫຼະ ມັນວ່າ. ບັດນີ້ຈະເປັນຫຍັງເຈົ້າຈັ່ງຢາກມາຫາຂ້ອຍອີກ? ເອົ້າ ຂ້ອຍມານ ເຂົາຈະກິນງົວກິນຄວາຍໃນບ້ານນີ້. ເອົ້າ ກິນງົວກໍເອົາງົວໃຫ້ເຂົາ ກິນຄວາຍກໍເອົາຄວາຍໃຫ້ເຂົາວ່າ. ເຂົາຈະກິນເຈົ້າກໍໃຫ້ເຂົາປາດ ເຂົາຂ້າເຈົ້າກິນວ່າ. ເອົ້າ ເຈົ້າບໍ່ແລ່ນເມືອໄປຫຼາຍພຽງວ່າ. ກິນຄົນນະບໍ່? ບໍ່ແລ້ວ ເວົ້າໃສ່ມັນຫັ້ນແຫຼ້ວ. ໂອ້ ກິນຄົນ ເຈົ້າບັດພຽງອີກວ່າ ບັດເມືອຮອດຮູ້ຈັກຄວາມຜິດແລ້ວ ບັດຢາກແລ່ນມາຂ້ອຍ ມາແລ້ວເຈົ້າໄດ້ລູກເຈົ້າກໍແລ່ນເມືອອີກຈັກໜ້ອຍ. ບໍ່ ຂ້ອຍບໍ່ເມືອ ສັນຍາກັນແມ່ນໂລດ. ບໍ່ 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 ຄືກັນກັບອີນາຍອັນນັ້ນເຊົ້ານີ້ ຂ້ອຍຢາກໄດ້ຢູ່ເຈົ້າ ເຈົ້າຫາກບໍ່ໃຫ້ຖືເງິນຖືຄຳ ແມ່ນຫຍັງກໍດີ ແມ່ນຫຍັງກໍຢູ່ນຳເຈົ້າ ຢາກໄດ້ຫຍັງເຈົ້າກໍໃຫ້ຢູ່ຫາກ ແຕ່ຂ້ອຍນັ້ນຢາກມີສິດຖື. ມັນສຸໄປເວົ້າ ອີເຮັງນີ້ເອົາເມືອ 10 ລ້ານ ອີຮຸນນີ້ເອົາເມືອ 5 ລ້ານ ໃຊ້ຊ່ອຍຂາຍຊາຍໜຶ່ງ ຢູ່ໃນຄໍລູກມັນ. ອີເຮັງນີ້ໃຊ້ຊ່ອຍ 3 ບາດ ນຳລູກບາດໜຶ່ງ ມັນບາດໜຶ່ງ ຫຼານບາດໜຶ່ງ ມິດຈັດເມືອຖາມພໍ່ໄປ ຈັກແລ້ວບໍ່ເຫັນມັນ. ເຮັດແນວໃດຊັ້ນ ບໍ່ຈັກແນວໃຊ້ແນວແທນແນວຫັ້ນ ແລ້ວຈ້ອຍເນາະ. ເອີ ບັດເຈົ້າບໍ່ແທນເຕັກໂລດ ບໍ່ໄດ້ເວົ້າແຕ່ວ່າກຸງເທບ ທົ່ວເບິດເມືອງໄທເຈົ້າຮູ້ຈັກ ເມືອພຸ້ນແຫຼະ ຈັກແລ້ວ ຄົນບໍ່ເຫັນ ເຈົ້າວ່າເຈົ້າຂ້າທີ່ບໍ່ຈັກລູກຂ້ອຍ. ແຮງໄປໂທດເຈົ້າອີກ ຢ່າ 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 ເຈົ້າຊິເວົ້າໝົດໂທລະສັບ ໂທລະສັບປັບໂລດເຊົ້ານີ້ຈ້າ. ເຈົ້າຊິໄປເວົ້າຄົນບ້ານຄໍນີ້ແຫຼະ ເວົ້າເຊົ້ານີ້ ແມ່ນຄົນອື່ນນັ້ນ ໄປຢູ່ກຸງເທບ 8 ປີແລ້ວ. ມາ ເອີ ຂ້ອຍ